ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ FC ທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ ເຂົ້າມາສູ່ຊ່ອງບ່າວອິນຕອງບ້ານນາອີກແລ້ວພີ່ນ້ອງ. ເປີດພາບມາຍາມແລງໆ ພີ່ນ້ອງ ມາເບິ່ງເມຍປູກຜັກພີ່ນ້ອງ. ອ້ອມຕາໜ່າງແຍງພີ່ນ້ອງ ແລ້ວສຳເລັດເສັດສິ້ນ ໄດ້ເຮັດໃນມື້ວານນີ້. ມື້ນີ້ຈະມາເຮັດຕໍ່ພີ່ນ້ອງ ປູກຜັກ ເບິ່ງພັນລະຍາເພິ່ນປູກ ເຮ ຮຽບຮ້ອຍ ແລ້ວລະເດີພີ່ນ້ອງເດີ ພຸ້ນ ມີສາມສີ່ໜານ ພີ່ນ້ອງເຂົ້າໄປເບິ່ງກ່ອນວ່າມີຜັກຫຍັງແດ່. ຜັກກາດພີ່ນ້ອງ ອັນນີ້ຜັກຫອມເປ ໂຕນີ້ເພິ່ນຈະປູກຜັກຫອມປ້ອມພີ່ນ້ອງ ໂຕນີ້ເດີ ໂຕນີ້ຜັກບົ່ວ ມີຫົວສີໄຄພີ່ນ້ອງ ກຳລັງປົ່ງ ແລ້ວກະມີຜັກຫອມເສີມພ້ອມ ເບິ່ງກ່ອນ ເບິ່ງກ່ອນ ມີເນາະ ມີເນາະຢູ່ນີ້ເນາະ ພີ້ ຜັກຫອມເສີມ ເພິ່ນຈະປູກ ໂອ້ ມີເມັດງາອີກພີ່ນ້ອງ ງາດຳ ງາດຳ ນີ້ເພິ່ນຊິປູກງາດຳພ້ອມ ເຮັດມື້ວານນີ້ ມື້ນີ້ເປັນມື້ສຳເລັດພີ່ນ້ອງ. ວ່າໄປເບິ່ງໜ້ານີ້ມີຜັກຫຍັງ ມີຜັກສະແຍງພີ່ນ້ອງເອີຍ. ມີຜັກສະແຍງ ໂອ້ ໂຕນີ້ຜັກຫອມປ້ອມພີ່ນ້ອງ ໂຕນີ້ເບິ່ງ ເພິ່ນຫວ່ານເດີ ເມັດໆ ນະ ຜັກຫອມປ້ອມຢູ່ນີ້ ຄົບສູດຢູ່ນີ້. ມີຜັກຫຼາຍຊະນິດພີ່ນ້ອງເອີຍ ປະມານມົງເດືອນໜ້າຈະຂຶ້ນ ເບິ່ງເດີພີ່ນ້ອງເດີ ບັດເວລາມັນຂຶ້ນນີ້ ໂອ້ ໃສ່ຝຸ່ນງາມເດີພີ່ນ້ອງ ຂີ້ຄວາຍ ເພິ່ນບໍ່ໄດ້ໃສ່ປຸຍ ໃສ່ຂີ້ຄວາຍໂດຍສະເພາະພີ່ນ້ອງ. ເພາະວ່າຢູ່ເຮົາປູກບໍ່ໃສ່ປຸຍ ເຮົາປູກແບບທຳມະຊາດ ໃສ່ຝຸ່ນທຳມະຊາດເຮົາກິນ ມັນຈະປອດໄພທາງດ້ານສານເຄມີພີ່ນ້ອງ. ຕ້ອງດຸໝັ່ນເດີພີ່ນ້ອງເດີ. ອັນນີ້ຖັງນ້ຳພຸ້ນ ເປັ່ງມາແຕ່ເຮືອນພີ່ນ້ອງ ມີທໍ່ລະບາຍພ້ອມ. ມີຜັກແພ້ວຢູ່ນີ້ ຜັກແພ້ວກໍໜ້ອຍໜຶ່ງພີ່ນ້ອງ ໜ້ອຍໜຶ່ງກໍບໍ່ຫຼາຍ. ຜັກຫອມເສີມຢູ່ນີ້ ປູກລົງໄປແລ້ວ ຈະປູກຕໍ່ອີກ. ລ້ອມຮົ້ວຢ່າງດີພີ່ນ້ອງ ພຸ້ນ ລະອຽດເພິ່ນເຮັດ. ສີມືຂອງເມຍເດ້ພີ່ນ້ອງເດ້ ເຮັດນີ້ນະ ພຸ້ນ ສີມືເມຍກັບລູກ. ເຮົາບໍ່ໄດ້ເຮັດດອກ ເພາະວ່າງານຊ່ຳນີ້ບໍ່ເຖິງມືພີ່ນ້ອງ. ເມຍຈະຮັບເອົາເອງ ເພິ່ນວ່າບໍ່ໃຫ້ຕ້ອງດອກຊ່ຳນີ້. ມີອ້ອຍອີກພີ່ນ້ອງ ອ້ອຍນີ້ກະມັນຈະດັບແລ້ວພີ່ນ້ອງ ແຕ່ວ່າຫົດນ້ຳອາດຈະຂຶ້ນຕໍ່. ຜັກນີ້ກໍມັນຢາກຕາຍແລ້ວພີ່ນ້ອງ ແຕ່ວ່າເຮົາບຳລຸງນ້ຳ ຫົດນ້ຳຕະຫຼອດ ມັນກໍຈະຟື້ນຂຶ້ນມາພີ່ນ້ອງ. ເຫຼືອງົວກັດ ຕອນບໍ່ໄດ້ເຮັດຄອກອ້ອມ ງົວກັດໄປເບິດ. ງົວກະງົວເຈົ້າຂອງພີ່ນ້ອງ ມີໂຕດຽວນະ. ງົວເຖິກນ້ອຍ ມີໂຕດຽວ ລ້ຽງຢູ່ເຮືອນພີ່ນ້ອງ. ມັນບໍ່ມີຫຍ້າຊ່ວງນີ້ ເພາະວ່ານ້ຳຖ້ວມໝົດ ຕາມແຄມບ້ານບໍ່ມີບ່ອນກິນຫຍ້າພີ່ນ້ອງ ກໍເລີຍປະມ້ຽນຢູ່ເດີ່ນເຮືອນ. ນີ້ແຫຼະຫຍ້າ ກິນປະມານນີ້ ບໍ່ມີຫຍ້າພີ່ນ້ອງ. ອອກໄປຕາມທາງກະຫຍ້າບໍ່ມີ ມີແຕ່ຮົ້ວລ້ອມໝົດຄູ່ເຮືອນພີ່ນ້ອງ ກໍເລີຍເຮັດໃຫ້ບໍ່ມີບ່ອນຫາກິນ ບ່ອນຫາກິນມັນກໍລຳບາກ ຫຍ້າກໍບໍ່ມີ ນ້ຳຂຶ້ນແຮງຖ້ວມເບິດ. ນີ້ແຫຼະ ໃນການລ້ຽງກໍຫຍຸ້ງຍາກພີ່ນ້ອງ. ຖ້າມີຫຼາຍນີ້ກໍລຳບາກເດ້ ຕ້ອງໄດ້ໄລ່ທຸກແລງທຸກແລງພີ່ນ້ອງ. ໂອ້ ຍັງ ຜັກທຽມພີ່ນ້ອງ ຍັງຈະປູກຜັກທຽມຕໍ່ ຫົວກະທຽມ ພຸ້ນ ເພິ່ນຈະປູກໄດ້ນີ້ກະ ຢູ່ນີ້ກະມີຕົ້ນໝາກລຳໄຍ ມີຕົ້ນບັກຫຸ່ງ ມີຕົ້ນບັກນາວ ຢູ່ເທິງກໍມີໝາກບວບພີ່ນ້ອງ. ຕົ້ນໝາກລຳໄຍ ນີ້ແຫຼະໃນການປູກກິນ ມັນກະງ່າຍພີ່ນ້ອງ ຢູ່ບ້ານເຮົາມັນຫາຝຸ່ນກະງ່າຍ ຂີ້ງົວຂີ້ຄວາຍບໍ່ອຶດ ບໍ່ຄືຢູ່ໃນເມືອງໃຊ້ແຕ່ປຸຍ ເພາະວ່າມັນກະບໍ່ປອດສານພິດພີ່ນ້ອງ. ເຮົາປູກຢູ່ບ້ານນອກເຮົາມີແຕ່ປອດສານພິດທັງນັ້ນ ເພາະວ່າເຮົາບໍ່ໄດ້ໃຊ້ປຸຍ ໃຊ້ຝຸ່ນທຳມະຊາດ ເປັນຂີ້ງົວຂີ້ໄກ່ຂີ້ຄວາຍ ນີ້ແຫຼະ ແລ້ວກໍເອົາເຟືອງມາຈູດພີ່ນ້ອງ ແລ້ວກໍບຳລຸງມັນ ແລ້ວກໍເລີຍເປັນການງ່າຍ. ນີ້ ອ້ອຍກໍຈະດັບແລ້ວ ແຕ່ວ່າຫົດນ້ຳມັນຈະຟື້ນຂຶ້ນມາອີກພີ່ນ້ອງ. ປະມານນີ້ກໍພໍໃຊ້ແລ້ວຢູ່ໃນຄອບຄົວເຮົາ. ຍັງຈະປູກໝາກເຜັດອີກເດ້ພີ່ນ້ອງເອີຍ ປູກໝາກເຜັດກິນ ເພາະວ່າໝາກເຜັດກະ ຖ້າເຮົາປູກຮອດ 20 30 40 50 ກຸມກະບໍ່ໄດ້ຊື້ພີ່ນ້ອງ. ຖ້າມັນໃຫຍ່ມາກໍບໍ່ໄດ້ຊື້ໄດ໋ ກໍພໍໄດ້ກິນຢູ່ພາຍໃນຄອບຄົວ. ນີ້ລະ ຄ່ອຍຄ່ຳລົງແລງ ຕາເວັນໃກ້ຈະຕົກແລ້ວພີ່ນ້ອງ ເວລາ 5 ໂມງ 5 ໂມງປາຍ 5 ໂມງຍັງ. ເກັບພາບໃຫ້ພີ່ນ້ອງໄດ້ເບິ່ງ. ເອົາ ກໍປະມານນີ້ພີ່ນ້ອງ ສຸດທ້າຍນີ້ຂໍກ່າວຄຳວ່າສະບາຍດີ.